ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕາຍ Channel ເນາະ. ມື້ນີ້ກະບ່າວຕາຍກະຊິພາພີ່ນ້ອງມາເບິ່ງອັນນ່າ ຕົ້ນໄມ້ແປກເນາະພີ່ນ້ອງເນາະ. ເຊິ່ງຕົ້ນໄມ້ທີ່ວ່ານີ້ກະເປັນຕົ້ນສົມພໍພີ່ນ້ອງເນາະ ກົກສົມພໍເນາະ. ນີ້ແຫຼະກະຢູ່ທາງຫຼັງຂອງບ່າວຕາຍນີ້ແຫຼະເນາະ ເພາະມັນເປັນກົກສົມພໍເນາະ. ກົກສົມພໍປ່ຽນສີພີ່ນ້ອງເອີຍ ມັນປ່ຽນສີປ່ຽນໃບ. ປົກກະຕິກົກສົມພໍມັນກະຊິເປັນໃບສີຂຽວເນາະ ເປັນໃບສີຂຽວ ແລ້ວກະແຕ່ນີ້ມັນປ່ຽນໃບເປັນແບບສີໝອກສີທອງໝົດເລີຍພີ່ນ້ອງເອີຍ. ເປັນໃບສີຂາວ ສີໝອກພີ່ນ້ອງ ແບບເກີດມາກໍບໍ່ເຄີຍເຫັນພີ່ນ້ອງ ບ່າວຕາຍກໍເພິ່ງຊິເຄີຍເຫັນນີ້ແຫຼະເນາະ. ໃບກົກສົມພໍປ່ຽນໃບປ່ຽນສີເນາະ ເພິ່ງຈະເຄີຍເຫັນເນາະ. ອັນນີ້ຕອນນີ້ກໍມີຄົນນັ່ງຢູ່ເນາະ ເພິ່ນກໍເລີ່ມເຮັດອັນຂັນເຮັດຫຍັງຂຶ້ນເນາະ ເພາະວ່າກໍຊິມີແບບສິ່ງສັກສິດແຫຼະເນາະ ມາສະຖິດຢູ່ ຫຼືອີ່ຫຍັງສັກຢ່າງແຫຼະເນາະ. ຫຼັງຈາກທີ່ວ່າເພິ່ນ ເຈົ້າຂອງນາເພິ່ນເຫັນສະພາບປ່ຽນໃບປ່ຽນສີແລ້ວກະເນາະ ເພິ່ນກະເລີ່ມມີຄົນເຂົ້າມາເບິ່ງມາຊົມຫັ້ນແຫຼະເນາະ. ບາງຄົນກະມາຂໍເລກເນາະ ບາງຄົນກະມາຂໍໂຊກຂໍລາບແດ່ເນາະ. ດຽວເຮົາຊິພາພີ່ນ້ອງໄປເບິ່ງກັນເລີຍເນາະ ວ່າເປັນແນວໃດເນາະ. ນີ້ເນາະພີ່ນ້ອງ ຕົ້ນສົມພໍກໍຊິເປັນປະມານນີ້ເນາະ. ອັນເດ ໃບເພິ່ນຊິເປັນສີແບບຊີ້ເນາະພີ່ນ້ອງ ປ່ຽນສີເນາະ ສີຫງອກເບິດຕົ້ນເລີຍເນາະພີ່ນ້ອງ ຕົ້ນສົມພໍເນາະ. ປົກກະຕິຄັນຕົ້ນສົມພໍທົ່ວໄປມັນກໍຊິເປັນໃບສີຂຽວເນາະພີ່ນ້ອງເນາະ ແຕ່ວ່ານີ້ມັນກະແບບຂາວເລີຍທັງຕົ້ນເລີຍພີ່ນ້ອງເອີຍ. ອອກຊິເປັນແບບສີຂາວ ແລ້ວກະກິ່ງກ້ານກະເລີ່ມແບບຫງອກເປັນສີເງິນເລີຍເນາະ. ນີ້ພີ່ນ້ອງ ດຽວເຮົາຊິພາໄປເບິ່ງເດ້ເນາະພີ່ນ້ອງ. ຕອນນີ້ກໍມີຄົນກໍມາແຕ່ງຂັນຂໍໂຊກຂໍລາບຫັ້ນແຫຼະເນາະ. ແຕ່ລະມື້ແຕ່ລະເວັນກໍມີຄົນມາຢູ່ເດ້. ບ່າວຕາຍກໍເພິ່ງຊິມາຖ່າຍຄລິບເອົາມື້ນີ້ເນາະ. ດຽວເຮົາຊິໄປສອບຖາມ ດຽວໄປເບິ່ງໃບໃກ້ໆເນາະພີ່ນ້ອງເນາະ. ເດີ ຂໍອະນຸຍາດເດີ ຖ່າຍຄລິບຖ່າຍຫຍັງກ່ອນ. ນີ້ໆ ພີ່ນ້ອງເນາະ ເບິ່ງໃກ້ໆເນາະ. ໃບມັນຊິເປັນແບບນີ້ເນາະ ມັນຊິເປັນປ່ຽນສີແບບຫງອກໄປເລີຍເນາະ. ນີ້ພີ່ນ້ອງ ເພິ່ງຈະເຄີຍເຫັນເນາະພີ່ນ້ອງເນາະ. ຂາວທັງຕົ້ນເລີຍເດ້ພີ່ນ້ອງເອີຍ ກົກສົມພໍເນາະ ຕົ້ນສົມພໍເດີພີ່ນ້ອງເອີຍ. ເໝັນສາບເໝັນຄາວອັນນີ້. ໂອ້ຍ ຂໍໂທດເນາະ ຂີ້ງົວເຮົາຫວາ ຢູ່ກັບມະນຸດມະນານີ້ແລ້ວ ເຮົາວ່າ ທຸກຍາກກໍຄືຊິເຫັນນີ້ແຫຼະ ເຮົາກໍວ່າເນາະ. ນີ້ເດ້ ນີ້ທາງກໍເປັນເຈົ້າຂອງນາເນາະ ມາຂໍເລກບໍ່ເຈົ້າ? ມາຂໍໂຊກຂໍລາບບໍ່? ໂອ້ຍ ມາເບິ່ງນີ້ແຫຼະ ເພິ່ນໄດ້ຍິນ. ເອີ ເນາະ ຕົ້ນໄມ້ມັນແປກເນາະ ບັດປ່ຽນສີ ຢາກປ່ຽນກໍປ່ຽນ. ເອີ ຂ້ອຍກໍເພິ່ງແຕ່ເຄີຍເຫັນນີ້ແຫຼະ ໃບຕົ້ນອັນນີ້ປ່ຽນສີເນາະ. ເຮົາກໍເຄີຍເຫັນແຫຼະແຕ່ເກີດມາ. ເອີ ນີ້ຫງອກໝົດເລີຍພີ່ນ້ອງ. ໂຊກຂໍລາບນຳເພິ່ນນີ້ແຫຼະ ຄັນໄປເອົາເລກອີບຸນໂຊກ ຂໍອະນຸຍາດຖາມ ເວົ້າເພື່ອຫຍັງແຫຼະກະ ສະບາຍດີ. ໂດຍ ໂດຍ ສະບາຍດີ. ອັນໃບອັນນີ້ມັນເລີ່ມປ່ຽນສີດົນປານໃດເນາະ? ໃບນີ້ເລີ່ມປ່ຽນສີແຕ່ປະມານກ່ອນສົງການ. ໂດຍ ກ່ອນສົງການ. ໂອ້ ກ່ອນສົງການ. ບັດນີ້ມັນເລີ່ມຂາວຂຶ້ນເລື້ອຍໆບໍ່? ເລີ່ມຂາວຂຶ້ນເລື້ອຍໆ ຫຼັງຈາກສົງການມາຮອດດຽວນີ້ ຕອນນີ້ແຮງຂາວຫຼາຍ. ເອີ ຕອນນີ້ນະ ແລະກໍມີຜູ້ອັນໄດ້ໂຊກໄດ້ລາບໄປແລ້ວ. ບໍ່? ມີ. ເອີ ເພິ່ນກໍໃຫ້ຢູ່ບໍ່? ແລ້ວກໍເພິ່ນມາຖວາຍ ໃຫ້. ເອີ ແລ້ວກໍເພິ່ນມາຖວາຍແຕ່ເຊົ້າໆ ມື້ເຊົ້ານີ້ ແຕ່ຕາເວັນບໍ່ທັນຂຶ້ນ ບ່າວ ໂດຍ ໂດຍ ໂດຍ. ບ່າວໂຄນມາ ຫາກຈັກເພິ່ນໄດ້ດ້ວຍໂຕໃດ ເຮົາກໍບໍ່ເຂົ້າໃຈນຳເພິ່ນ. ເອີ ວ່າໄດ້ ແບບວ່າ ເພິ່ນວ່າ ມີອັນສິ່ງສັກສິດບໍ່ມາສະຖິດຢູ່ນີ້ນະ? ເພິ່ນວ່າມີ ເພິ່ນວ່າມີອັນ ໂດຍ ໂດຍ ອັນກໍຊິຮູ້ນີ້ ມີຄົນຫັ້ນແຫຼະ ເພິ່ນກໍມາ ອັນ ມາຂໍອັນນີ້ແຫຼະເນາະ ຂໍໂຊກຂໍລາບແຫຼະ ເພິ່ນເຂົ້າໄປສິງຮ່າງເພິ່ນ ສິງອັນນັ້ນ ອາການທຳອິດນີ້ຄືຮາກ ໂດຍ ຄືຮາກ ແລ້ວກໍແບບ ແບບຄົນທຳມະດານີ້ບໍ່? ຄົນທຳມະດາ ແຕ່ວ່າກໍ ຂ້ອຍກໍບໍ່ຮູ້ເນາະ ໂດຍ ໂດຍ ມາແຕ່ບ້ານອື່ນ ມາແຕ່ບ່ອນອື່ນ ມາແຕ່ທາງໂພນທອງດອນແຍງ ຫຼືວ່າເພິ່ນຊິເປັນອັນຫຍັງເຮົາກໍບໍ່ຮູ້ໂຕນີ້ຫາ ມາແລ້ວອາການຂອງເພິ່ນທຳອິດຫາ ເພິ່ນອາດ ເພິ່ນຮາກ ເພິ່ນເໝັນກິ່ນສາບກິ່ນຄາວ ເພາະວ່າຄອກງົວເຮົາມັນຢູ່ໃກ້ ຢູ່ນຳກັນກັບຄອກງົວຫັ້ນນະ ກໍເລີຍວ່າອັນ ຂ້ອຍກໍບໍ່ຮູ້ເນາະ ຂ້ອຍກໍແລ່ນໄປກົ້ມຂາບໃສ່ວ່າ ເປັນຫຍັງຂຶ້ນເນາະວ່າ ຂ້ານ້ອຍກໍບໍ່ຮູ້ ເພິ່ນ ໂອ້ຍ ເລີຍເໝັນສາບເໝັນຄາວ ຖາມຫານ້ຳອົບນ້ຳຫອມ ໂດຍ ຖາມຫານ້ຳຂີ້ໝິ່ນຂີ້ມັນ ມີແຕ່ຂັນຫ້າ ຕອນຕະກີ້ຫາ ບັດນີ້ຂັນແປດ ຢາກໄດ້ຂັນແປດ ແລ້ວກໍຢາກສູບຢາ ແລ້ວກໍຢາກສູບຢາ ແລ້ວກໍເພິ່ນກໍແນະນຳວ່າໃຫ້ບົວລະບັດຮັກສາ ຄັນວ່າບົວລະບັດຮັກສາໄດ້ນີ້ຊິຢູ່ໄປເຫິງໆ ມາໂຜດຄົນໂດຍສະເພາະ ເພິ່ນວ່າ ໂດຍ ເພິ່ນເວົ້າຫາ ຫຼາຍຄົນກໍໄດ້ຍິນນຳກັນ ຂ້ອຍກໍບໍ່ຈັກແນວເຮັດເນາະ ບໍ່ເຄີຍຫັ້ນນະ ບໍ່ເຄີຍເຫັນ ບໍ່ເຄີຍເຫັນ ໂດຍ ແຕ່ເກີດມາກະ 2-3 ປີກ່ອນກໍເຄີຍເຫັນຢູ່ເລັກໆນ້ອຍໆ ແລ້ວກໍບໍ່ເຫິງແບບນີ້ ແລ້ວກໍບໍ່ຫຼາຍແບບນີ້ຫັ້ນນະ ແມ່ນໆ ເພາະວ່າເຮົາກໍບໍ່ເຄີຍເຫັນ ເຮົາກໍເພິ່ງເຄີຍເຫັນຄືກັນເນາະ ແມ່ນ ເດ ຕອນນີ້ເພິ່ນກໍໄດ້ ແລະເພິ່ນກໍເລີຍບອກວ່າໃຜເປັນ ໄດ້ແຕ່ງຂັນເນາະ ໃຜເປັນເຈົ້າຂອງທີ່ດິນອັນນີ້ ເພິ່ນກໍເລີຍຖາມອັນຜູ້ນັ້ນຫາ ຜູ້ເພິ່ນເຂົ້າໄປແນະໃນຫ້າງເພິ່ນຫາ ກໍວ່າຂ້ານ້ອຍນີ້ແຫຼະ ເພິ່ນກໍເລີຍວ່າ ໃຫ້ເຈົ້າຫາ ພໍດີເປັນກວານເລີຍ ອັນເອື້ອຍນ້ອງມາ ພີ່ນ້ອງມາແຕ່ໃສກໍໃຫ້ເຮົານີ້ຮັບ ເພິ່ນວ່າ ກໍມີຂັນຫ້າຂັນແປດ ແລ້ວກໍມີໝາກໄມ້ເກົ້າຢ່າງ ແລ້ວກໍຈູດທູບຫາ ຈູດເກົ້າດອກ ເພິ່ນບອກໄວ້ ແລ້ວກໍວັນສິນວັນພະນີ້ໃຫ້ເຈົ້າຂອງນີ້ ອັນບູຊົມບູຊາ ເພິ່ນວ່າ ໂດຍ ເພິ່ນໃຫ້ອະນາໄມ ກໍຜູ້ໃດມາກໍມາຂໍໂຊກຂໍລາບເນາະ ມາຂໍໂຊກຂໍລາບ ໂດຍ ບໍ່ເຄີຍເຫັນຫັ້ນນະ ໃຜກໍຊິມາຊົມ ເນາະ ແມ່ນແຫຼະ ງາມ ໃຜມາກໍທ້ວງວ່າງາມ ງາມ ງາມແລ້ວ ເຮົາບໍ່ເຄີຍເຫັນເນາະ ງາມເນາະ ແຕ່ເກີດມາໃຫຍ່ມາບໍ່ເຄີຍເຫັນຈັກເທື່ອໄດ໋ນີ້ ຕົ້ນໄມ້ປ່ຽນສີພີ່ນ້ອງເອີຍ ດຽວຈັກໜ້ອຍບ່າວຕາຍກໍຊິໄປຂໍໂຊກຂໍລາບນຳເພິ່ນເນາະ ແຕ່ລະມື້ກໍມີຄົນແວະວຽນມາຢູ່ເນາະ ອັນຫາກໍແວະວຽນມາໄດ້ສອງສາມມື້ນີ້ແຫຼະ ເພິ່ນກໍໃຫ້ໂຊກ ກໍມາເລື້ອຍໆ ບາດນີ້ກໍ ໂດຍ ໂດຍ ຢູ່ໃສເນາະ ຢູ່ບ້ານນາຄູເຮົາເນາະ ຢູ່ບ້ານນາຄູ ແຕ່ວ່າຊິຢູ່ເຊິ່ງທາງແວ່ເຂົ້າຜາແລງ ເຊິ່ງທາງແວ່ບ້ານຜາແລງເນາະ ໂດຍ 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 ໃຜຢາກມາເບິ່ງມາຊົມກໍແວະມາເດີພີ່ນ້ອງເດີ ທີ່ນານັ້ນ ທີ່ນາເປັນຂອງບ້ານນາຄູ ໂດຍ ນາບ້ານນາຄູເນາະ ແລ້ວກໍທາງແຍກບ້ານຜາແລງເນາະ ທາງແວ່ບ້ານຜາແລງ ໃກ້ໆກັນນີ້ແຫຼະເນາະ ແມ່ນໆໆ ນາແມ່ສິງ ນາແມ່ສິງແກ້ວ ອາຈານສິງແກ້ວ ມາຂໍໂຊກບໍ່? ເຈົ້າກໍໄດ້ ຂໍໂຊກຂໍລາບ ຂໍໂຊກຂໍລາບບໍ່? ຂໍໂຊກຂໍລາບ ໂອ້ ບາງເທື່ອເພິ່ນໂຜດເພິ່ນພາຍເນາະ ເນາະ ຢູ່ໃນນາ ລູກໃນບ້ານຫວ່ານໃນສວນ ຢູ່ໃນບ້ານນາຄູເດີ ອັນນີ້ນະ ພີ່ນ້ອງເນາະ ດັ່ງທີ່ເຫັນ ດັ່ງທີ່ເຫັນ ເພິ່ນກະ ໃບມັນ ເຈົ້າຂອງນາເພິ່ນກໍເລົ່າໃຫ້ຟັງເນາະ ວ່າເປັນແບບນີ້ແບບນີ້ເນາະ ບ່າວຕາຍຊິພາ ຈັກໜ້ອຍບ່າວຕາຍກໍຊິໄປຂໍໂຊກຂໍລາບນຳເພິ່ນເນາະ ໂດຍ ກໍຊິປະມານນີ້ເນາະພີ່ນ້ອງເນາະ ໃບມັນກໍຊິຫງອກເບິດເນາະພີ່ນ້ອງເນາະ ຫງອກເບິດ ສະບາຍດີ ມາຂໍໂຊກຂໍລາບເນາະ ໂດຍ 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 ເພື່ອວ່າເພິ່ນໂຜດເພິ່ນພາຍເນາະ ດີເພິ່ນວ່າ ໂອ້ຍ ມາຢູ່ໃກ້ຢູ່ຄັກເນາະ. ອັນຫຼັງຈາກທີ່ວ່າເພິ່ນເວົ້າແລ້ວກໍມີງູໄດ້ລອຍ ອັນແລງວານຄ່ຳໆນະ ບໍ່ໄດ້ຜ່ານຕົວຈິງ ບໍ່ເຫັນເນາະ ລອຍຂຶ້ນແລ້ວກໍມາສ່ອງ ແບບມັນລອຍແລ້ວກໍສ່ອງເບິ່ງຫັ້ນເດ້ ສີແບບດຽວກັນໂລດກັບໃບຢູ່ເທິງຫັ້ນ ຄົນຫງາຍຄົນເຂັນກໍ ໂອ້ຍ ໃຜກໍດີແບບ ທິວທັດພູມກໍງາມແທ້ໆເນາະ ລອຍມາ ງາມ ງູບ້ານນີ້ບໍ່? ງູຕອນຄ່ຳອີກຫະ ຕອນກາງເວັນຫັ້ນແມ່ ຕອນກາງເວັນກໍຄືຊິຢູ່ນີ້ ແຕ່ວ່າເຮົາບໍ່ໄດ້ຢູ່. ເອົາ ເຂົາເຈົ້າໄລຟ໌ສົດອັນນີ້. ເອີ ເຮົາບໍ່ເຫັນ ບໍ່ໄດ້ຢູ່ເພື່ອນ ເຂົາກໍມີນາງສົ່ງອອກມາ. ເອີ ຫຼັງຈາກ ໃບເພິ່ນຊິງອກໄປແບບຊີ້ເນາະ ພີ່ນ້ອງເນາະ. ຫຼັງຈາກເພິ່ນຫາເພິ່ນຫຍັງແລ້ວ ແລ້ວເພິ່ນກໍຕັ້ງສະຕິໄດ້ ແລ້ວເພິ່ນກໍແນະນຳເຮົາ ເພິ່ນກໍເວົ້າໄປ ເຫັນແລ້ວບໍ່ ຫາກຂຶ້ນມາແລ້ວເພິ່ນບອກຂ້ອຍນີ້ ຂ້ອຍຍັງບໍ່ເຫັນ ຂ້ອຍນັ້ນ ແຕ່ເພິ່ນເຫັນແລ້ວເນາະ ເພິ່ນນະເຫັນແລ້ວ ອັນມືດໆນະເຫັນແລ້ວ ບາດຈົນລອຍ ຢູ່ເດີພີ່ນ້ອງ ຢູ່ບ້ານນາຄູເນາະ ຢູ່ບ້ານນາຄູ ທາງແວ່ບ້ານຜາແລງເດີພີ່ນ້ອງເດີ. ຕົ້ນໄມ້ປ່ຽນສີເນາະພີ່ນ້ອງເນາະ. ປົກກະຕິເຈົ້າຂອງນາເພິ່ນຢູ່ມາກະຫຼາຍປີແລ້ວເນາະ ກະບໍ່ເຄີຍເຫັນອັນນ່າ ປະສົບການແບບນີ້ເນາະ. ເພິ່ນກະເພິ່ງຈະມາອັນນ່າ ເພິ່ງຈະມາເຫັນນີ້ແຫຼະເນາະ. ມັນກະເພິ່ນວ່າກະເລີ່ມປ່ຽນສີມາຕັ້ງແຕ່ຊ່ວງສົງການເນາະພີ່ນ້ອງເນາະ. ກະທີແລກກະບໍ່ຫຼາຍປານນີ້ເນາະ. ຫຼັງຈາກຢູ່ປັດຈຸບັນມັນກະປ່ຽນຫຼາຍຂຶ້ນ ຫຼາຍຂຶ້ນເນາະພີ່ນ້ອງເນາະ. ແລ້ວກະຈາກທີ່ເພິ່ນເລົ່າມາກະມີສິ່ງສັກສິດຫັ້ນແຫຼະເນາະ ທີ່ວ່າມາສະຖິດເນາະ ເພື່ອມາໂຜດມາພາຍໃຫ້ພີ່ໃຫ້ນ້ອງເນາະ ໃຫ້ໂຊກໃຫ້ລາບເນາະພີ່ນ້ອງເນາະ. ເອີ້ນໃຫ້ເບິ່ງໄດ້ເດີພີ່ນ້ອງເດີ. ຝາກກົດໄລກົດແຊ ກົດໄລກົດແຊ ກົດຕິດຕາມ ກົດເປັນກຳລັງໃຈໃຫ້ບ່າວຕ່າຍເດີພີ່ນ້ອງເດີ. ຕົ້ນໄມ້ແປກໆເນາະ ຕົ້ນໄມ້ປ່ຽນສີພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນເນາະ. ບໍ່ໄດ້ເວົ້າຫຍັງ ກໍແລ້ວແຕ່ ຢາກໄດ້ກໍໄດ້ ຫາໃຫ້ມີຄັນ ເອີ ບໍ່ເປັນຫຍັງ ເອີ ນີ້ດອກໄມ້ກໍຍັງບໍ່ເອົານຳອີນາງເວີຍ ເອີ ຫາ ນີ້ລະເອົາມາດອກໄມ້ໂຕທີ່ຖືກຄັກລະຂ້ອຍ ນີ້ ຖາມຫາໂຕນີ້ມື້ວານນີ້ນະ ເຮັດໄດ້ແມ່ອັນນີ້ ອັນນີ້ນະ ໄວ້ໃຫ້ນະ ໃຫ້ເລີຍ ອັນໄວ້ໃຫ້ເລີຍ. ດອກໄມ້ແຕ່ລະມື້ມາໃສ່ໜ້າຕັ້ງໄວ້ ວ່າມື້ໜ້າເຈົ້າ ຈະເອົາມານຳເດີ. ເພິ່ນໃຫ້ເຮົາມີອັນນີ້ ແລ້ວກໍຢາສູບກໍຢາກສູບ ເຫຼົ້າກໍໄປຫາມາມື້ວານ ບໍ່ຖາມຫາໂຕນີ້ຫາ ຢາສູບບໍ່ໃຫ້ຂາດ ເອີ ຢາສູບນະໃຫ້ມີ ຢາສູບ ຢາສູບບູຮານເທົ່ານັ້ນໃດ ທຳມະດາມັກ ຫຼືໃດ ຢາສູບ ເພິ່ນຖາມຫາຢາສູບກໍເລີຍວ່າເອົາຢາສູບໃຫ້ເຮົາໃຫ້ ເອີ ເພິ່ນບໍ່ອັນນັ້ນ ເພິ່ນບໍ່ຄ້ຽວກະເຮົາບູຊາ ເດ້ ເຈົ້າກໍໄວ້ຫັ້ນເອື້ອຍ ໄວ້ຫັ້ນດອກນ້ຳຫອມ ແມ່ນ ດອກໄມ້ບໍ່ໃຫ້ຂາດແຕ່ລະມື້ ເອີ ຫາມາໄວ້ໂລດ ແຊ່ໃສ່ນ້ຳໄວ້ນີ້ແຫຼະ ແຕ່ຄັນກະຈັກ ເພິ່ນກໍວ່າມາໂຜດຄົນໂດຍສະເພາະໂລດ ເພິ່ນເວົ້າຫາ ຄັນຄົນເມືອຫຼາຍກໍໜ້າໄປ ເຮົາກໍເອົານ້ຳໃສ່ບົວນີ້ມາສີດ ເອີ ຊຸ່ມງາມບັດນີ້ ເຮົາກໍບໍ່ໄດ້ອັນນ່າ ເຈົ້າບໍ່ໄດ້ບົວລະບັດບໍ່ບາດນີ້ ບໍ່ໄດ້ຄິດ ບໍ່ໄດ້ອັນນ່າຫຍັງດອກ ຫາກ ເຈົ້າກວານກໍແມ່ນເອື້ອຍຢູ່ແລ້ວບາດນີ້ ເອື້ອຍຊິໄດ້ເຈົ້າກວານກໍໄດ້ ເອີ ເພິ່ນມາແລ້ວເດ້ ຄັນແບບນັ້ນ.